ສອງຝ່າຍເນາະ ທີ່ມາຂອບອົກຂອບໃຈບັນດາທ່ານມື້ນີ້ເນາະ ແລະ ຊິມາເວົ້າແບບຫຍໍ້ໆເນາະ. ກ່ອນອື່ນ ອີງຕາມຄວາມມັກຮັກຂອງຄູ່ບ່າວສາວເນາະ ແລະກະລູກຫຼານໄດ້ແຕ່ງງານຖືກຕ້ອງຕາມກົດໝາຍບ້ານເມືອງເນາະ. ມາຮອດມື້ນີ້ ພວກເຮົາເຖົ້າແກ່ທັງສອງຝ່າຍ ຂໍເປັນສັກຂີພິຍານໃຫ້ລູກໃຫ້ເຕົ້າເນາະ. ຖືວ່າລູກເຕົ້າໄດ້ເປັນຄອບຄົວທີ່ຖືກຕ້ອງຕາມກົດໝາຍຂອງ ສປປ ລາວ ເນາະ. ຕໍ່ໄປຖ້າວ່າພວກທ່ານໄດ້ພົບເຫັນລູກຫຼານຂອງພວກຂ້າພະເຈົ້າໄປບໍ່ຖືກທາງ ຍ່າງບໍ່ຖືກທາງເນາະ ກໍຂໍຢາກໃຫ້ບັນດາທ່ານທີ່ມາຮ່ວມງານໃນມື້ນີ້ ຊ່ວຍຕັກເຕືອນ ຊີ້ນຳ ແນະນຳ ບອກສອນເນາະ ເພື່ອໃຫ້ເຂົາກັບກາຍເປັນຄອບຄົວທີ່ຖືກຕ້ອງຕາມວັດທະນະທຳລາວເນາະ ເປັນຄອບຄົວທີ່ອຸດົມຮັ່ງມີ ມີຄວາມສີວິໄລ ແລະ ມີຄວາມອຸດົມພູນສຸກຄືພວກທ່ານເນາະ. ເພາະສະນັ້ນ ຂ້າພະເຈົ້າໃນນາມຕາງໜ້າແກ່ເຈົ້າພາບທັງສອງຝ່າຍ ຂໍຂອບອົກຂອບໃຈບັນດາແຂກທີ່ເຂົ້າມາຮ່ວມງານໃນວັນນີ້. ຖ້າວ່າມີຫຍັງບໍ່ຖືກຕ້ອງ ບໍ່ຍັງພຽງພໍ ອາຫານການກິນບໍ່ສົມບູນ ຂ້າພະເຈົ້າກໍຂໍໃຫ້ຂໍໂທດອະໂຫສິກຳໃນມື້ນີ້ເນາະ ແລະ ຊ່ວຍເປັນສັກຂີພິຍານໃຫ້ແກ່ລູກຫຼານຂອງຂ້າພະເຈົ້າ ໃຫ້ສືບຕໍ່ເປັນຄອບຄົວທີ່ເຂັ້ມແຂງ ຮັ່ງມີ ອຸດົມສົມບູນ ພູນສຸກ ຄືພວກທ່ານທັງຫຼາຍທີ່ຢູ່ໃນເວທີແຫ່ງນີ້ເນາະ. ມາຮອດນີ້ ຂ້າພະເຈົ້າຂໍຂອບໃຈ. ມາທ່ານທັງສອງໝາຍປອງເປັນຄູ່ກັນແລ້ວ ໄດ້ເປັນຜົວທີ່ເສຍແກ່ ແນ່ແລ້ວກໍຄວາມສຸກສັນ ຂໍມອບຊີວິດຈິດໃຈໄວ້ບໍ່ດຽວກັນ ຕ່າງກໍສັດທາຍຶດໝັ້ນ ໄປທັນທັງວັນວິວາ ຂໍແມ່ຍອດມີ ຈາກທີ່ກໍເຕີມສືບສານ ຊ່ວຍເປັນພະລາທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລົດ ສົມຮັກສົມດັ່ງລາງ ພໍ່ແມ່ເປັນທຸກທົ່ວໜ້າ ກາບຂໍໃຫ້ອວຍພອນໃສ່ ຈົ່ງຄວາມຮັກໃຫ້ຍືນຍາວໝັ້ນ ຢ່າແປຜັນ ຈົນວັນແກ່ເຖົ້າລົງໄປ ຊັບສິນເງິນທອງ ຂໍຈົ່ງເງິນນອງຫຼັ່ງໄຫຼ ແມ່ນເກີດລູກຍິງຊາຍ ໃຫ້ເລີດດ້ວຍຄວາມປະຕິພານ ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທີ່ເສຍແກ່ ແນ່ແລ້ວກໍຄວາມສຸກສັນ ແມ່ນຍາມທາງຜ່ານ ທີ່ໃຈອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ຕໍ່ກັບຄວັນຜົວດຽວມີ ກ່ຽວ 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 ເອົາໂຊກເອົາໄຊເດີ ອ້າວ ຂອບໃຈເດີ. ຈົ່ງຄອງຮັກໃຫ້ຍືນຍາວໝັ້ນ ຢ່າແປຜັນ ຈົນວັນແກ່ເຖົ້າລົງໄປ ຊັບສິນເງິນທອງ ຂໍຈົ່ງເນືອງນອງຫຼັ່ງໄຫຼ ແມ່ນເກີດລູກຍິງຊາຍ ໃຫ້ເກີດດ້ວຍຄວາມປະຕິພານ ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທີ່ເສຍແກ່ ແນ່ແລ້ວກໍຄວາມສຸກສັນ